ດີ ສະບາຍດີພີ່ນ້ອງ ບ່າວແພງກໍຊິມາເກັບເອົາໝາກຫຸ່ງພີ່ນ້ອງເອີຍ ໄປເຮືອນງານຫັ້ນແຫຼະ ເຮືອນອາວບ່າວແພງແຫຼະພີ່ນ້ອງເອີຍ ເສຍຊີວິດກະທັນຫັນເນາະ. ດຽວບ່າວແພງຊິເລົ່າໃຫ້ຟັງເນາະ ຕອນຫວ່າງ ຕອນທຳບຸນຢູ່ວັດນາຄອງໄຜ່ ລາວກໍໄປກິນໂຮງທານຢູ່ ອາວບ່າວແພງ ໄປກິນໂຮງທານ ຄ່ຳແລ້ວລາວມາ ເພິ່ນມາ ເພິ່ນມາຈອດລົດໄວ້ ຈອດລົດໄວ້ແລ້ວຊິເອົາລົດຂຶ້ນເຮືອນພີ່ນ້ອງ ຊິເອົາລົດເຂົ້າໄວ້ໃນເຮືອນ ຢູ່ຊື່ໆພັດ ຄືຊິແມ່ນໝົດສະຕິພີ່ນ້ອງ ຫງາຍວູບໄປເລີຍ ເອົາໄປໂຮງໝໍແລ້ວເສຍຊີວິດແລ້ວ. ເມຍກໍເພິ່ງເສຍໄປບໍ່ນານເນາະພີ່ນ້ອງ ຍາຍເຕ້ຍ ມາບາດນີ້ຜົວອີກ ທຸກເທົ່າໃດແຮ່ງຊ້ຳ ແຮ່ງຈັກຊິເວົ້າແນວໃດ ແພງກໍຊ່ອຍໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ທຸກເທົ່າໃດແຮ່ງກໍຊ້ຳ ແພງກໍມາເອົາໝາກຫຸ່ງພີ່ນ້ອງ ເກັບໝາກຫຸ່ງຕອນກາງເດິກເລີຍ ໄປໃຫ້ຕຳສູ່ແຂກສູ່ຄົນກິນໃນງານ. ເອົາໝາກຫຸ່ງເອົາຜັກກ່ອນ ຊ່ອຍໄດ້ສ່ຳນີ້ແຫຼະພີ່ນ້ອງ ເກັບໝາກຫຸ່ງໄປຊ່ອຍງານອາວ. ເກັບໝາກຫຸ່ງກາງຄືນເລີຍ ຄົນນະຍັງຫັນພີ່ນ້ອງເອີຍ ຍັງແຂງແຮງ ໂລກກໍບໍ່ໄດ້ເປັນ ໂລກໄພໄຂ້ເຈັບກໍບໍ່ໄດ້ເປັນ. ບໍ່ຮູ້ວ່າເປັນຍ້ອນຫຍັງເນາະພີ່ນ້ອງ ຫົວໃຈລົ້ມເຫຼວບໍ່ ຫຼືແນວໃດ ບ່າວແພງກໍບໍ່ຮູ້ ເປັນແບບນີ້ ລູກກໍຍັງນ້ອຍໆ ຫຼານນ້ອຍອີກຜູ້ໜຶ່ງ ລູກສາວລູກຊາຍກໍຫາກໍລົງໄປກຸງເທບຫວ່າງໃດນີ້ພີ່ນ້ອງ ຊິໄດ້ກັບຂຶ້ນມາງານພໍ່ອີກແລ້ວ. ຕາສົງສານ ແພງກໍຊ່ອຍໄດ້ສ່ຳນີ້ແຫຼະ. ຄົນບໍ່ໄດ້ເປັນໂລກໄພໄຂ້ເຈັບ ມາເສຍບາດດຽວເລີຍ. ບ່າວແພງກໍບໍ່ຮູ້ຕົ້ນປາຍສາເຫດເປັນຍ້ອນຫຍັງ. ປິດເອົາໝາກຫຸ່ງພີ່ນ້ອງ ຊ່ອຍງານ. ຕອນນີ້ແຫຼະພີ່ນ້ອງ ຄົນເຮົາເກີດມາ ຮູ້ແຕ່ມື້ເກີດພີ່ນ້ອງເອີຍ ບໍ່ຮູ້ມື້ຕາຍ. ນີ້ແຫຼະເພິ່ນວ່າຄວາມຕາຍແຂນຄໍຄູ່ບາດຍ່າງເນາະພີ່ນ້ອງເນາະ. ເກັບໝາກຫຸ່ງກ່ອນພີ່ນ້ອງ ວ່າເສຍຊີວິດກະທັນຫັນ ອີ່ຫຍັງກໍບໍ່ທັນໄດ້ກະໄດ້ກຽມເລີຍ. ບໍ່ຄິດບໍ່ຝັນແຫຼະພີ່ນ້ອງ ຫວ່າງເວັນນີ້ຄຸຍກັນດີໆ ໄປເຮັດບຸນຢູ່ນາຄອງໄຜ່ນຳກັນຢູ່ ໄປແຫ່ນຳກັນຢູ່ ຕອນແລງມາພັດເສຍແລ້ວ. ທຸກເທົ່າໃດແຮ່ງກະຊ້ຳຄົນເຮົາ. ແຮ່ງກະເສຍໃຈພີ່ນ້ອງເອີຍ ອາເສຍແລ້ວ ມາອາວເສຍຕໍ່ ມີແຕ່ຄວາມສູນເສຍ. ແລະຊ່ອຍກັນພີ່ນ້ອງເອີຍ ມີສ່ຳໃດຊ່ອຍກັນສ່ຳນັ້ນແຫຼະ. ຫວ່າງອາເສຍນີ້ກະງົວກະເບິດ ເປັດກະເບິດ ໄກ່ກະເບິດພີ່ນ້ອງ. ເຮັດສູ່ແຂກສູ່ຄົນກິນກັບເຂົ້າປາອາຫານ ຄົນມາຫຼາຍ. ບາດນີ້ມາຜົວອີກ. ໜ້າຊິຄວາມດັນສູງບໍ່ ຫຼືວ່າຫົວໃຈລົ້ມເຫຼວເນາະພີ່ນ້ອງເນາະ. ມີ FC ຄົນໜຶ່ງບອກວ່າ ພາສາໝໍ ຫົວໃຈລົ້ມເຫຼວເພິ່ນວ່າ ໜ້າຊິແມ່ນເນາະພີ່ນ້ອງ. ບາງຄົນຄິດໄປຕ່າງໆນານາແຫຼະພີ່ນ້ອງເອີຍ ວ່າຜີເຮັດແນວນັ້ນແນວນີ້ແຫຼະ. ຄົງບໍ່ໄດ້ເປັນຫຍັງ. ໄດ້ໝາກຫຸ່ງສີ່ໝາກບັກໃຫຍ່ເລີຍພີ່ນ້ອງ ໃຫ້ຕຳໃນງານ. ຊີວິດຄອບຄົວໜ້າສົງສານອີ່ຫຼີ ແມ່ເສຍ ພັດມາພໍ່ອີກ. ບ່າວແພງຈົນບໍ່ເຊື່ອແຫຼະພີ່ນ້ອງເອີຍ. ຍາຍອ້ວນໂທມາວ່າ ອ້າວ ເສຍແລ້ວ. ເສຍແນວໃດ ຍັງດີໆຢູ່ ບ່າວແພງ ໄປທຳບຸນນຳກັນດີໆ ຫັນຕຶງໆ ບໍ່ໄດ້ເຈັບ ບໍ່ໄດ້ໄຂ້. ຫວ່າງອາບ່າວແພງເສຍກໍຍັງດີເນາະ ມີຜູ້ໃຫຍ່ໃຈບຸນຊ່ອຍເຫຼືອເຂົ້າມາຫວ່າງອາ ບາດນີ້ພັດມາອາວຕໍ່ອີກ ອີ່ຫຍັງກໍຈົນບໍ່ມີນະພີ່ນ້ອງເອີຍ ງົວຄວາຍຂາຍເບິດ. ຊ່ວງເອົາອັນເມຍເພິ່ນໄປປົວນະກະ ໄປຮັກສານະກະ ຂາຍງົວຂາຍຄວາຍໄປຮັກສາຈົນເບິດ. ເປັນຕາສົງສານ ລູກສາວກະຫາກະເພິ່ງລົງໄປ ບໍ່ພໍສອງສາມເດືອນບໍ ຊິໄດ້ກັບຂຶ້ນມາອີກ ພໍ່ເສຍອີກ. ຢູ່ກັບຫຼານພີ່ນ້ອງເອີຍ ຫຼານຄົນໜຶ່ງ ລູກຄົນໜຶ່ງ ຍັງນ້ອຍໆໜຶ່ງດອກ. ບ່າວແພງກະສັ່ງໃຫ້ບ່າວແພງມາຫາເກັບໝາກຫຸ່ງແຫຼະພີ່ນ້ອງ ໃຫ້ຕຳສູ່ຄົນໃນງານ ຄົນກະກຳລັງມາເບິ່ງແຍງຊ່ອຍກັນພີ່ນ້ອງເອີຍ ບ້ານດຽວກັນ. ກຳລັງມາພີ່ນ້ອງ. ມາໄວ້ຕຳສູ່ຄົນກິນຫັ້ນແຫຼະ ເອົາໄປໄວ້ແມ່ ເຮົາຊິເອົາກະຕ່າ ຕຳໝາກຫຸ່ງໝາກເຫີໄປກ່ອນຫັ້ນແຫຼະ. ສັ່ງເອົາອັນ ບອກເຂົາຫາມຕຽງ ບໍ່ຄິດບໍ່ຝັນເນາະສາວຂາວ ບໍ່ຄິດບໍ່ຝັນວ່າ. ສະບາຍດີພີ່ນ້ອງ ຫວ່າງເວັນນີ້ກໍໄປ ບໍ່ມີໃຜຄິດດອກພີ່ນ້ອງເອີຍ ບໍ່ໜ້າເຊື່ອ ເຂົາຍັງກິນຢູ່ນະ ເອົາວາງໄວ້ນີ້ແຫຼະ. ໄດ້ໄປຫາມີດ ມີດໃສວະ ຕຳສູ່ກັນກິນຫັ້ນແຫຼະ ມີບັກເຂືອ ບັກນາວ ບໍ່ຄິດບໍ່ຝັນແຫຼະພີ່ນ້ອງ ເກີດກະທັນຫັນ ກະທັນຫັນໂພດ ບໍ່ໄດ້ ໃຜຕັ້ງໂຕບໍ່ທັນ. ພີ່ນ້ອງເພິ່ນກໍເອົາໂລງມາໃສ່ແລ້ວລຽບຮ້ອຍເນາະ ສັ່ງຫີບສັ່ງໂລງມາເດີພີ່ນ້ອງເອີຍ ຜູ້ໃດຢາກທຳບຸນທຳທານນຳເພິ່ນກະ ບ່າວແພງກໍສາມາດເປັນສະພານບຸນໃຫ້ໄດ້ເນາະ ເພິ່ນກໍບໍ່ຮູ້ຊິເພິ່ງໃຜພີ່ນ້ອງ ເຫຼືອແຕ່ລູກບາດນີ້ ລູກຫຼານ ສາວຂາວ ຕຳຫຸ່ງ ມີດເດ້ ມີດຫຼາຍໆ ວາງຫັ້ນເດ້ ສາວຂາວກະໄປບຸນແຫຼະເນາະ ສາວຂາວມາໃຜຊິຄິດ ບໍ່ໄດ້ໄປ ຕອນເຊົ້ານະໄປບຸນ ໄປ ເລົ່າໃຫ້ຟັງດູ ນຳກັນ ແລ້ວກະມາ ແລ້ວກະເມືອໝ່ອງທຳງານ ຫາກະເມືອຮອດ ຍັງບໍ່ທັນເຮັດຫຍັງຊ້ຳ ທາງນີ້ໂທໄປບອກວ່າ ລະບ່າວລົບວ່າຊັ້ນ ລິ້ວມາ ມາບໍ່ທັນຊ້ຳ ຫຼານເພິ່ນພີ່ນ້ອງ ຫຼານນ້ອຍຜູ້ໜຶ່ງ ລູກຊາຍນ້ອຍຜູ້ໜຶ່ງ ຢູ່ກັນສອງຄົນ ຢູ່ກັນສອງຄົນ ຕາມແຕ່ເພິ່ນ ແມ່ນ ຊິເຮັດແນວໃດ ໄປແລ້ວກໍຈັກຊິຢູ່ຈັ່ງໃດ ລູກຫຼານກໍ ໂອ້ຍ ແມ່ນ ຄິດນຳຢູ່ ຄິດນຳຄືກັນຫັ້ນແຫຼະ ພີ່ນ້ອງເອີຍ ເມຍຫາກໍໄປໄດ້ 3 ເດືອນ ມາຜົວອີກ ຜົວອີກ ຄັນໄປເຈັບໄປໂຊກໍບໍ່ວ່າດອກເນາະ ແມ່ນ ໄປແບບກະທັນຫັນ ໄປແບບບໍ່ໄດ້ສັ່ງບໍ່ໄດ້ລາລູກຫຼານເລີຍ ແມ່ນ ຈັກໄປແບບໃດ ບໍ່ຮູ້ຕົ້ນປາຍສາເຫດເນາະ. ຫົວໃຈລົ້ມເຫຼວສຽບພັນບໍ່ ຫຼືແນວໃດ? ມີ FC ເພິ່ນຂຽນມາວ່າ ຫົວໃຈລົ້ມເຫຼວ ເພິ່ນວ່າ ຄັນເປັນແບບນີ້. ຈັ່ງວ່າ ຫຼືວ່າລົ້ມເຫຼວບໍ່ ຫຼືວ່າລາວລົ້ມ ອັນແລະຫົວນອກພື້ນບໍ່ ຫຼືຈັ່ງໃດ ຈັ່ງວ່າ ອັນພື້ນ ຊິຈູງລົດມາ ຄ້ຳລົດ ແລ້ວກໍລົ້ມທາງຫງາຍບໍ່ລອຍ ລົ້ມທາງຫງາຍນະ ຄ້າຍໆ ແບບ ບາງທີກໍລົ້ມແບບທາງຫງາຍ ແລ້ວຫົວໄປນອກພື້ນບໍ່ ຫຼືວ່າແບບຖືກເສັ້ນຖືກເອັນອີ່ຫຍັງເພິ່ນຈັກຢ່າງບໍ່ ຫຼືຈັ່ງໃດ? ໃຜກໍມີແຕ່ຖາມກັນແຫຼະ ຈັກຄິດຫາສາເຫດບໍ່ພໍ້ເນາະ ຢ່າງໜ້ອຍກໍໄດ້ມາເວົ້ານຳຈັກຄຳສອງຄຳກໍຍັງດີ. ແມ່ນ. ອັນນີ້ບໍ່ໄດ້ເວົ້າເລີຍ. ບໍ່ໄດ້ສັ່ງບໍ່ໄດ້ລາຫຍັງເລີຍ. ບໍ່ໄດ້ສັ່ງໄດ້ລາ ບໍ່ໄດ້ເວົ້ານຳໃຜເລີຍ. ທຸກເທົ່າໃດເພິ່ນແຮ່ງກະຊ້ຳເນາະ. ໂອ້ຍ ຫວ່າງອາເສຍນັ້ນກະເປັດໄກ່ງົວຄວາຍ ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ອັນຂາຍໄປຮັກສາກັນມາ ບາດນີ້ສາມີອີກ ບໍ່ຮູ້ຊິເພິ່ງໃຜແລ້ວພີ່ນ້ອງ. ເຫຼືອແຕ່ຫຼານ ລູກ ແລະຫຼານກັບພີ່ນ້ອງ. ແມ່ນ. ເບິ່ງເອົາ ລູກນະໄປທຳງານເນາະ ຊິຂຶ້ນລົດແລ້ວເອື້ອຍ. ຂຶ້ນແລ້ວ ມື້ເຊົ້າຮອດ. ໂອ້ຍ ລຳບາກຕາກຕຳ. ຕອນພຸ້ນແຫຼະ ປະມານ 11 ໂມງ. ມີແຕ່ຄວາມສູນເສຍ. ຫາກະໄປ ລູກກໍຍັງໄປ ຍັງບໍ່ທັນພໍ ລູກຊາຍຫຼ້າເພິ່ນກໍຍັງບໍ່ທັນພໍເດືອນຊ້ຳ. ຫາກະໄປໄດ້ອາທິດສອງອາທິດນີ້ແຫຼະພີ່ນ້ອງເອີຍ. ແມ່ນ. ແຕ່ລູກສາວນັ້ນໄປເຫິງແດ່. ແມ່ນ. ໄປບໍ່ທັນທີໃດ ບໍ່ທັນໄດ້ເງິນໄດ້ຄຳດອກພີ່ນ້ອງເອີຍ. ກໍໄດ້ແຕ່ຄ່າລົດມາ. ແມ່ນ. ໄປ ສາວຂາວຊິຕຳບັກຫຸ່ງສູ່ແຂກສູ່ຄົນກິນ. ພີ່ນ້ອງທາງໃນມາແລ້ວ ມາແພງບໍ່ໄດ້ຖ່າຍໃຫ້ເຫັນອັນນັ້ນຄັກເດີພີ່ນ້ອງເດີ ຢ້ານຕິດເລື່ອງ. ນີ້ແຫຼະ ແມ່ຄຳກໍມາຄືເກົ່າ. ໂພດໂພເນາະ ເບິດຜູ້ໜຶ່ງແລ້ວຜູ້ໜຶ່ງ ປີນີ້. ເອົາມາ ມາ ຂວຍມາ ທາງນີ້ຊິສະບາຍນະ. ອັນນີ້ກະເບິ່ງກັນນີ້ແຫຼະພີ່ນ້ອງ ມີແຕ່ພີ່ນ້ອງກັນ. ອ້າວ ສະບາຍດີພີ່ນ້ອງເອີຍ ນີ້ແຫຼະມາເບິ່ງກັນນີ້ແຫຼະ ເພິ່ນກະ ພໍ່ເພັດເພິ່ນກະເມຍເພິ່ນກະເສຍແລ້ວ. ບໍ່ເຫິງເນາະ. ບໍ່ເຫິງ ຫວ່າງເດືອນ 12 ກໍມາຜົວອີກ ກໍມາເປັນເອົາກະທັນຫັນນີ້ແຫຼະພີ່ນ້ອງເອີຍ ຈັກຊິເຮັດແນວໃດແຫຼະ. ແມ່ນ. ຈັກບໍ່ມີໃຜ. ບໍ່ມີໃຜ. ແມ່ຄົວກໍບໍ່ມີ ແມ່ເຮືອນກາງຊານກໍບໍ່ມີ ພໍ່ເຮືອນກໍຕາຍ ແມ່ເຮືອນກໍຕາຍ ແລ້ວບໍ່ໄດ້ມີໃຜ. ແມ່ນ. ມີແຕ່ລູກກັບຫຼານສອງຄົນ ພໍ່ແມ່ ພໍ່ແມ່ ລູກຫຼານກໍໄດ້ ບໍ່ໄດ້ ລູກຫຼານກໍຍັງບໍ່ທັນໃຫຍ່ ຍັງນ້ອຍ ຫາກໍໄດ້ 45 ປີ ມັນມີຄອບມີຄົວ. ແມ່ນ. ຕັ້ງແຕ່ນ້ອຍ ຕັ້ງແຕ່ນ້ອຍກໍໄດ້ເນາະ. ແມ່ນ. ໄປຫາກັນມັນກໍເຫິງເຕີບຈັ່ງເນາະ. ແມ່ນ. ຈັກຊິເຮັດແນວໃດລະພີ່ນ້ອງເອີຍ ວ່າ ອ້າຍ ຕົວເອງນີ້ແຫຼະ ອ້າຍຄິງໆແຫຼະ. ແມ່ຄຳນີ້ພົບພໍ້ແຕ່ຄວາມສູນເສຍເນາະ. ແມ່ນ. ລູກຊາຍແລ້ວກໍມາເມຍ. ບໍ່ທັນໄດ້ເຖິງຂວບຊ້ຳ ຢູ່ດີໆ ອີກແລ້ວພີ່ນ້ອງ. ໄລ່ມາແຕ່ທອງໃບນີ້ລະ ຕໍ່ມາລູກຊາຍ ມີລູກຊາຍມາແມ່ ມີແມ່ມາພີ່ນາງ ເມຍ. ແມ່ນ ມີແຕ່ຄວາມສູນເສຍ. 3 ເດືອນ ໂອ້ຍ ຢາກໄດ້ເມຍກໍໄປປຸກເຂົາໄດ້ ຂ້ອຍບໍ່ໄດ້ເມືອໄດ໋. ໂພດໂພ. ເບິ່ງໆ ເຮັດຈັ່ງໃດ ເຮັດຈັ່ງໃດກໍບໍ່ຖືກ. ແມ່ນ. ຈັກແມ່ ເອີ້ນເຂົາລູກ ໃຜຊິໄປເອົານະພໍ່. ເງິນຄຳກໍບໍ່ມີ. ມີແລ້ວ ທຸກຍາກ ລູກຫຼານໄປຫາ ໄປກຸງເທບກຸງໄທກໍບໍ່ໄດ້ເຫິງຊ້ຳມາ ຈອກໄດ້ຮ້ອຍຈອກເງິນ ຄຳນະ. ມາອີກແລ້ວ ບາດນີ້ພໍ່ເສຍ. ຊ່ວງນັ້ນກໍແມ່ເສຍ ກໍພາກັນຂຶ້ນມາ ບາດນີ້ພີ່ນ້ອງ ມາບາດນີ້ພໍ່ເສຍລົງໄປບໍ່ເຫິງ ກັບມາອີກ. ໄປ ປແບບບໍ່ໄດ້ເຈັບບໍ່ໄດ້ໄຂ້ ພີ່ນ້ອງເອີຍ ໄປແບບກະທັນຫັນ ຈັກເປັນຫຍັງແລ້ວ. ບ່າວແພງກໍຈົນບໍ່ເຊື່ອຫັ້ນແຫຼະເນາະ ຂອງໄປບຸນນຳກັນດີໆຢູ່ ກິນໂຮງທານຢູ່ວັດນະຄອງໄຜ່ ພີ່ນ້ອງເອີຍ. ມັນຄ່ຳແລ້ວເພິ່ນລະມາ ບາດນີ້ມາ ບ່າວແພງກໍມາເບິ່ງ ເຫັນແຕ່ໂທລະທັດເປີດໄວ້ ພາເອົາໄປໂຮງໝໍແຫຼະ. ບ່າວແພງວ່າຊິໄປນຳເບິ່ງຢູ່ໂຮງໝໍ ພັດຂົນມາແລ້ວ ພີ່ນ້ອງ ເສຍແລ້ວບາດນີ້. ບໍ່ມີຄົນຮັບ ທັງທີ່ວ່ານອນໄວວາຕາຍແທ້ ເຂົາບໍ່ມີຄົນຮັບຊັບ ນ້ອງເອີຍ ໄປໂລດ ຊິວ່າແນວໃດ. ໂທລະສັບເຂົາປະຢູ່ຕະຫຼາດ ໂທລະສັບເຂົາປະ. ໂອເຄ ພີ່ນ້ອງ ມາຮອດນີ້ ບ່າວແພງກໍຊິຂໍປິດຄລິບເດີ. ໃຜຢາກກິນທານນຳເພິ່ນ ຜູ້ໃຫຍ່ໃຈດີ ກັບບ່າວແພງກໍຍິນດີເນາະ ພີ່ນ້ອງເນາະ ຊ່ອຍເຫຼືອກັນ. ບ່າວແພງກໍບໍ່ຈັກຫຼາຍວ່າແຫຼະ ພີ່ນ້ອງ ມີແຕ່ຄວາມສູນເສຍ. ສະບາຍດີ ສະບາຍດີ ພີ່ນ້ອງເອີຍ. ຈັກລູກຈັກຫຼານ ຈັກແມ່. ຢູ່ນີ້ມີແຕ່ໄຫ້ ພີ່ນ້ອງເອີຍ ບໍ່ໄດ້. ຝາກກົດໄລກົດແຊແດ່ເດີ ພີ່ນ້ອງເດີ. ສະບາຍດີ.